ວັນທີ 26 ມີນາ 2026 ນີ້ ທີ່ວິທະຍາຄານການແພດກອງທັບ ໄດ້ຈັດພິທີໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງຄົບຮອບ 10 ປີ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນເອກ ຄຳລຽງ ອຸທາໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ, ມີບັນດາສະຫາຍຄະນະນຳກະຊວງປ້ອງກັນປະເທດ, ຄະນະພັກ, ຄະນະບັນຊາວິທະຍາຄານການແພດ ພ້ອມດ້ວຍແຂກຖືກເຊີນຈາກບັນດາວິທະຍາຄານ, ໂຮງໝໍ ແລະ ກົມກອງອ້ອມຂ້າງເຂົ້າຮ່ວມ. ສະຫາຍ ພົນຈັດຕະວາ ດຣ ສຸລິວົງ ລັດວິໄລ ເລຂາຄະນະພັກ, ຫົວໜ້າການເມືອງວິທະຍາຄານການແພດກອງທັບ ໄດ້ຫວນຄືນມູນເຊື້ອແຫ່ງການເຕີບໃຫຍ່ຂະຫຍາຍຕົວຂອງວິທະຍາຄານ, ເຊິ່ງໄດ້ຍົກໃຫ້ເຫັນຜົນງານອັນພົ້ນເດັ່ນໃນຕະຫຼອດ 10 ປີຜ່ານມາ, ໂດຍສະເພາະດ້ານການເມືອງແນວຄິດ, ພະນັກງານ, ນັກສຶກສາ ມີຄວາມຈົງຮັກພັກດີຕໍ່ພັກ ແລະ ອຸດົມການສັງຄົມນິຍົມ, ຮັກສາໄດ້ຄວາມສາມັກຄີພາຍໃນ ແລະ ຄວາມສະຫງົບ, ດ້ານການຈັດຕັ້ງ ແລະ ບຸກຄະລາກອນ ມີໜຶ່ງອົງຄະນະພັກ, 14 ໜ່ວຍພັກ, ສະມາຊິກພັກ 351 ສະຫາຍ ແລະ ພະນັກງານທັງໝົດ 732 ສະຫາຍ. ການຂະຫຍາຍຕົວ ຄູອາຈານເພີ່ມຂຶ້ນສາມເທົ່າ, ນັກສຶກສາເພີ່ມຂຶ້ນຈາກ 150 ຄົນ ເປັນ 350 ຫາ 500 ຄົນຕໍ່ສົກຮຽນ. ດ້ານວິຊາການ ແລະ ການສຶກສາ ຍົກລະດັບວຸດທິ ມີຮອງສາດສະດາຈານສອງສະຫາຍ, ປະລິນຍາໂທ 34 ສະຫາຍ ແລະ ຊ່ຽວຊານຂັ້ນໜຶ່ງອີກ 20 ສະຫາຍ. ຫຼັກສູດພັດທະນາ 20 ຫຼັກສູດ, ຫຼັກສູດການຮຽນການສອນ ສາມາດກໍ່ສ້າງແພດທະຫານໄດ້ 681 ສະຫາຍ, ສາມາດຮຽບຮຽງຕຳລາໄດ້ກວ່າ 3,927 ເຫຼັ້ມ ແລະ 61 ບົດຄົ້ນຄວ້າ. ນອກນັ້ນຍັງມີການຮ່ວມມືກັບວິທະຍາຄານການແພດສາທາລະນະລັດສັງຄົມນິຍົມຫວຽດນາມຕື່ມອີກ. ທັງໝົດນີ້ແມ່ນໝາກຜົນແຫ່ງການຊີ້ນຳນຳພາຢ່າງໃກ້ຊິດຂອງຄະນະພັກ, ຄະນະອຳນວຍການວິທະຍາຄານການແພດກອງທັບ, ບວກກັບຄວາມບຸກບືນສູ້ຊົນຂອງພະນັກງານທັງໝົດ ທີ່ຮ່ວມແຮງຮ່ວມໃຈກັນສ້າງສາ ແລະ ພັດທະນາກົມກອງໃຫ້ເຕີບໃຫຍ່ເຂັ້ມແຂງ, ກາຍເປັນແຫຼ່ງຜະລິດບຸກຄະລາກອນການແພດທີ່ມີຄຸນນະພາບ ເພື່ອຮັບໃຊ້ຊາດ ແລະ ປະຊາຊົນຢ່າງແທ້ຈິງ. ຈາກນັ້ນ ສະຫາຍພັນເອກ ພອນມີໄຊ ສີວົງຊຳ ຫົວໜ້າກົມນະໂຍບາຍ ກົມໃຫຍ່ການເມືອງກອງທັບ ຜ່ານຂໍ້ຕົກລົງຍ້ອງຍໍ ແລະ ປະດັບຫຼຽນປະເພດຕ່າງໆ ໃຫ້ແກ່ກົມກອງ ແລະ ບຸກຄົນທີ່ມີຜົນງານດີເດັ່ນ ເພື່ອເປັນການຢືນຢັນເຖິງຄວາມມານະພະຍາຍາມໃນການປະຕິບັດໜ້າທີ່ວຽກງານວິຊາສະເພາະຕະຫຼອດໄລຍະຜ່ານມາ. ໂອກາດນີ້ ສະຫາຍພົນເອກ ຄຳລຽງ ອຸທາໄກສອນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາຜົນສຳເລັດທີ່ວິທະຍາຄານການແພດກອງທັບຍາດມາໄດ້. ພ້ອມກັນນັ້ນ, ສະຫາຍໄດ້ເນັ້ນໜັກ ແລະ ຮຽກຮ້ອງໃຫ້ຄະນະພັກຄະນະບັນຊາ ກໍຄືພະນັກງານ, ຄູອາຈານ ແລະ ນັກສຶກສາ ຈົ່ງເພີ່ມທະວີຄວາມຮັບຜິດຊອບທາງດ້ານການເມືອງ, ເອົາໃຈໃສ່ບຳລຸງສ້າງວິຊາສະເພາະໃຫ້ທັນສະໄໝ, ຍົກສູງຄຸນນະພາບການຮຽນການສອນ ແລະ ການຄົ້ນຄວ້າວິທະຍາສາດການແພດ ເພື່ອຫັນເປັນກົມກອງທີ່ມີແບບແຜນທັນສະໄໝ, ກາຍເປັນທີ່ເພິ່ງທີ່ໄວ້ເນື້ອເຊື່ອໃຈໃນການເບິ່ງແຍງສຸຂະພາບຂອງນາຍ ແລະ ພົນທະຫານໃນທົ່ວກອງທັບ ແລະ ສັງຄົມ.